ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ ສະບາຍດີໃນຍາມເຊົ້າເນາະພີ່ນ້ອງ. ມື້ນີ້ກໍເປັນມື້ທີສາມຂອງການຢູ່ນາເນາະ. ມື້ວານນີ້ກໍບໍ່ໄດ້ຖ່າຍວິດີໂອໃຫ້ພີ່ນ້ອງໄດ້ເບິ່ງ ເພາະວ່າມື້ວານນີ້ລົດເພອີກແລ້ວເນາະ. ມື້ທຳອິດມາລົດເພຈົນເຂົາເຈົ້າກິນເຂົ້າແລ້ວຈຶ່ງມາແປງ ແລ້ວກໍຈຶ່ງດີ ແລ້ວກໍຈຶ່ງມາລາດໜ້ອຍໜຶ່ງ ແລ້ວກໍມື້ຕໍ່ມາກໍຄືລາດ ກໍຄືມື້ວານນີ້ແຫຼະ ລາດໄປໜ້ອຍໜຶ່ງເນາະ ປະມານພໍດີຫິວເຂົ້າ ຢາກກິນເຂົ້າ ມາກິນເຂົ້າກັບໄປລົດເພພີ່ນ້ອງ ແປງຈັ່ງໃດກໍບໍ່ດີ ຈົນຮອດປະມານ 5 ໂມງແລງເນາະ ນ້ອງຊາຍກໍແລ່ນເມືອຊື້ອີ່ຫຍັງຈັກຢ່າງນີ້ແຫຼະ ມັນຂາດ ບໍ່ເປັນຫຍັງຮູ້ ເພາະວ່າລົດຫັ້ນນະ ເວລາເລັ່ງແລ້ວມັນບໍ່ໄປເລີຍພີ່ນ້ອງເນາະ. ລົດຫາກະຊື້ປີກາຍເນາະ ໜ້າຈະຖືກລົດ ປະມານວ່າລົດຈີນພີ່ນ້ອງເນາະ ຫາກະຊື້ປີກາຍ. ບັດນີ້ປີກາຍນີ້ໃຊ້ງານຍັງດີຢູ່ ມາປີນີ້ກໍຄືໜ້າທີ່ນານີ້ຈະລາດແລ້ວຕັ້ງແຕ່ມາມື້ຊືນເນາະ ຢູ່ມື້ວານ ມື້ວານນີ້ແລ້ວໆເນາະ ແຕ່ວ່າມື້ນີ້ມື້ທີສາມ ຢ້ານຊິບໍ່ແລ້ວມື້ນີ້ ໄປມື້ອື່ນພຸ້ນແຫຼະພີ່ນ້ອງ ເພາະວ່າຕອນນີ້ກໍຄືນ້ອງຊາຍຕື່ນເຊົ້າໆໄປແປງລົດອີກ ເພາະວ່າມື້ວານນີ້ກໍແປງດີຕອນຫົວແລງ ລາດໄປໜ້ອຍໜຶ່ງແລ້ວ ຢູ່ໆລາວວ່າເລກຫັ້ນນະ ເວລາເຮົາໃສ່ເລກ 1 ຢູ່ໆມັນແກລັກໄປເລກ 3 ບາງເທື່ອກໍແກລັກໄປແບບບໍ່ມີເລກເລີຍຫັ້ນນະ ມັນສາມາດໂດດໄປໂດດມາໄດ້ເລີຍ ບ່ອນອັນຄັນເລັ່ງຫັ້ນນະ. ດຽວນີ້ໄປງົມແປງລົດອີກ ບໍ່ຮູ້ວ່າຊິແລ້ວບໍ່ແລ້ວພີ່ນ້ອງ ເພາະວ່າເລີ່ມປ່ວຍ ມື້ວານນີ້ກະຂົນເຂົ້າເນາະ ລົ້ມຟາດແຂນເບື້ອງນີ້ກະເຈັບແທ້ເຈັບວ່າ ແລ້ວກະເລີ່ມເຈັບຄໍອີກເນາະ ຄໍແຖວນີ້ກະເຈັບເບິດ. ເປັນຍ້ອນອາກາດຮູ້ບໍ່ຈັກເນາະ ເພາະວ່າອາກາດເຢັນໆ ຢູ່ນາເຮົານະ ເຢັນແດ່ ແລ້ວກະຕອນກາງຄືນນະ ແຕ່ລະມື້ພາຍຸເຂົ້າກ່ອນຊິນອນປະມານ 7 ໂມງ 8 ໂມງ ແຕ່ລະມື້ພາຍຸເຂົ້າທຸກມື້. ອັນນີ້ກໍແບບວຶງວາງວຶງວາງ ນອນບໍ່ຄ່ອຍຫຼັບດີພີ່ນ້ອງ. ມັນຄືຮູ້ສຶກວ່າ ກໍຊິວ່າຢ້ານກໍບໍ່ແມ່ນ ຄືວ່າຈັ່ງໃດບໍ່ຮູ້ແຫຼະເນາະ ເວົ້າບໍ່ໄດ້. ດຽວຊິໃຫ້ພີ່ນ້ອງເບິ່ງບັນຍາກາດໃນຍາມເຊົ້າ ວ່າບັນຍາກາດດີສ່ຳໃດ ແລ້ວກະນາໃນເຮົາລາດໄປຮອດໃສແລ້ວພີ່ນ້ອງ ເບິ່ງເນາະ. ນີ້ຈະປິ່ນກ້ອງໃຫ້ພີ່ນ້ອງໄດ້ເບິ່ງເລີຍເດ້ ບັນຍາກາດໃນຍາມເຊົ້າໆເນາະ. ດຽວນີ້ໜ້າຈະປະມານ 5 ໂມງປາຍໜ້ອຍໜຶ່ງເນາະ. ຄັນວ່າຢູ່ບ້ານເຮົາກໍຫາກໍເລີ່ມລຸກໜຶ້ງເຂົ້າ ແຕ່ວ່າຢູ່ພີ້ມັນແຈ້ງແລ້ວພີ່ນ້ອງ ນີ້ ແຈ້ງດີ. ເບິ່ງອັນນັ້ນຄືພູເຂົາຟູຈິ. ແຖວນີ້ເຮົາລາດແລ້ວຕັ້ງແຕ່ມື້ຊືນເນາະ ຢ້ານຊິແຂງຢູ່ພີ່ນ້ອງ. ເຮົາແລ້ວຕັ້ງແຕ່ມື້ຊືນ ແລ້ວກໍນີ້ແລ້ວແຖວອັນກອງຄັນນານີ້ແຫຼະ ກອງອັນຖຽງນາລົງໄປນີ້ເນາະ ແລ້ວ ແລ້ວກໍແຈນັ້ນກໍຄືເຮົາລາດໝົດມື້ ມື້ວານນີ້ໄດ້ແຕ່ສອງໄຮ່ສາມໄຮ່ນີ້ແຫຼະພີ່ນ້ອງ ເພາະວ່າລົດບໍ່ດີເນາະ. ນີ້ ອັນລຸ່ມຫັ້ນ ນູນກັບແມ່ປູກນີ້ ມັນຊິຟື້ນແລ້ວຫັ້ນ. ມື້ນີ້ມື້ທີສາມເນາະ ບັນຍາກາດດີດີ ໃນຍາມເຊົ້າໄດ້ຍິນແຕ່ສຽງຈິ້ງຫຼີດເນາະ ສຽງນົກສຽງຫຍັງນີ້ແຫຼະ. ອາກາດໃນຍາມເຊົ້າ ມື້ນີ້ກໍຊິພາພີ່ນ້ອງມາເບິ່ງກິດຈະວັດປະຈຳວັນໃນການນອນນາຂອງເຮົາ ວ່າເຮົາເຮັດຫຍັງກັນ. ຕື່ນເຊົ້າມາແຕ່ລະມື້ມານັ່ງນີ້ໜ້ອຍໜຶ່ງ ໂອ້ ເຈັບຄໍສຸດ. ພີ່ນ້ອງ ກືນນ້ຳລາຍຍັງບໍ່ໄດ້. ອາກາດດີດີຢູ່ນານີ້ ຄືຮູ້ສຶກວ່າສ່ຳແບບວ່າເຮົາມາບຳບັດຕົວເອງ. ອາກາດດີໃນຍາມເຊົ້າ ແລ້ວກໍເຈັບຄໍນີ້ ໜ້າຈະຍ້ອນອາກາດເຢັນຫັ້ນແຫຼະເນາະ. ກໍເຮັດວຽກໜັກແດ່ມື້ວານນີ້ ໂອ້ ຂົນເຂົ້າກ້າໝົດແລ້ວ ນູນຂົນເຂົ້າກ້າໝົດ. ໄຄແຕ່ວ່າມື້ວານນີ້ແມ່ນອັນ ໝູ່ນ້ອງຊາຍຜູ້ນັ້ນນະມາ ແລ້ວກໍມີຜູ້ໜຶ່ງເປັນຊ່າງ ຊ່າງແປງລົດ ແປງລົດຈັກ ແປງລົດໄຖ ແປງຈັກໄຖອີ່ຫຍັງ ມີມາຍະນີ້ແຫຼະ ລາວແປງຊ່ວຍນ້ອງຊາຍເນາະ. ຕອນນັ້ນມັນຊ່າງໄດ້ແປງຈົນຮອດ 5 ໂມງ 5 ໂມງປາຍ ເຂົາເຈົ້າຈຶ່ງຍ່າງກັບເນາະ. ມື້ນີ້ຝົນໜ້າຈະບໍ່ຕົກ ເພາະວ່າຕອນກາງຄືນນີ້ນຸ່ນນອນ ແລ້ວກະ ຮູ້ສຶກວ່າມີດາວມີຫຍັງຫຼາຍໆເນາະ. ບັນຍາກາດດີສຸດ. ເຊົ້າໆມາ ພ້ອມຈະມາເຮັດນາແລ້ວ ຊິໄປໂລະ ແປງຄັນນາ ເພາະວ່າບ່ອນໃດທີ່ເຂົາເຈົ້າໄຖແລ້ວ ແລ້ວເຮົາກໍໄດ້ແປງໂລະຂຸດຕາມບໍລິເວນອ້ອມຂ້າງນາ ພີ່ນ້ອງເຫັນນັ້ນແຫຼະເນາະ. ບໍ່ແລ້ວ ບໍ່ແລ້ວ ເອີຍເນາະ ອີ່ຕົນ ນອນຫຼາຍມື້ ຮູ້ສຶກວ່າມີຍຸງມີເອີຍ ມີຫຍັງກັດເບິ່ງເລີຍ ບ່ອນໃດກໍພອງແບບນີ້ ແຂນຂາຄັນ. ດຽວໄປລ້າງໜ້າລ້າງຕາກ່ອນ ແລ້ວກໍເຮົາຈຶ່ງຈະໄປຊ່ວຍອັນເຈົ້າຂອງນາເນາະ. ເຈົ້າຂອງນາກໍຄືງົມຄົນດຽວຢູ່ພຸ້ນ. ຕື່ນເຊົ້າມາມື້ນີ້ກໍຄືມີແດດຕ້ອງແຕ່ເຊົ້າ. ໂອ້ ບໍ່ແນ່ໃຈເນາະວ່າຊິແດດແທ້ບໍ່. ເຮົາຢູ່ໃນເທິງພູເດີ ແຖວໝູ່ບ້ານພຸ້ນຄືແຕ່ແບບຝົນຍັງຕົກນະ ແຕ່ວ່າບໍ່ແມ່ນຝົນເດີພີ່ນ້ອງ ແມ່ນໝອກເດ້ ຂາວໆພຸ້ນ ກັບໄປທາງໝູ່ບ້ານເນາະ. ແຕ່ວ່າເຮົາຢູ່ປ່າແລ້ວມັນກະຫາຍຕັ້ງແຕ່ເຊົ້າເນາະ ອັນໝອກຫັ້ນ. ມື້ວານນີ້ຕອນຫົວແລງເນາະ ຍັງໄປຊອກອັນໜໍ່ມາຊອຍ ແລ້ວກໍຕົ້ມກຸບໆ. ມື້ນີ້ໜ້າຈະໄດ້ກິນແກງໜໍ່ຕຳແຈ່ວ. ຊອກໜໍ່ມາຕົ້ມ ໝາກຖົ່ວເກັບຢູ່ໄຮ່ເທິງນັ້ນມີແລ້ວ ບໍ່ງາມປານໃດ. ພາພີ່ນ້ອງໄປລ້າງໜ້າໃນຍາມເຊົ້ານີ້. ອໍ ເຈັບຫຼັງເຈັບຫຍັງ ປວດຄໍ ເມື່ອຍ. ເບິ່ງນ້ຳນີ້ພີ່ນ້ອງ ຊີດເທົ່ານັ້ນໝົດເນາະ. ເຮົາຊິມາລ້າງໜ້າຢູ່ນີ້ ລ້າງໜ້າແບບນີ້ເລີຍ ນ້ຳເໝືອງນີ້ເລີຍເນາະ ນ້ຳສະອາດ ເພາະວ່າຕົ້ນນ້ຳມັນຢູ່ເທິງນີ້ຊື່ໆ ແລ້ວກໍບໍ່ໄດ້ຜ່ານນາໃຜເນາະ ຜ່ານນາເຂົາເຈົ້າຢູ່ຫັ້ນ ແຕ່ວ່າເຂົາເຈົ້າຍັງບໍ່ເຮັດນາເທື່ອ ບໍ່ມີໃຜ ມີແຕ່ຂອງເຈົ້າເຮົານີ້ແຫຼະທີ່ແບບເຮັດນາກ່ອນໝູ່. ຟ້າວປູກໄຮ່ດຽວຫັ້ນນະ ປູກມື້ຊືນຢູ່ ມື້ວານມາມື້ນີ້ ສາມມື້ແລ້ວ ມື້ອື່ນຄັນເຂົາເຈົ້າມາປູກເປັນມື້ທີສີ່ເນາະ ປູກໄດ້ສີ່ມື້ແລ້ວ. ອັນນີ້ຍັງບໍ່ປູກເທື່ອ ອັນນີ້ກໍລາດ ພໍດີໄດ້ມື້ທຳອິດກໍ ຄັນວ່າປູກມື້ອື່ນກໍເປັນມື້ທີສີ່ ໜ້າຈະແຂງແລ້ວເນາະ. ມື້ແຖວລຸ່ມຫັ້ນນ້ຳບໍ່ຄ່ອຍພຽງພໍອີກ. ນ້ອງມາເດີ ລ້າງໜ້າລ້າງຕານຳກັນຕອນເຊົ້ານີ້. ເອົາອັນຢາສີຟັນກັບໄມ້ຖູແຂ້ວມານີ້ຈັກ. ເຂົ້າເຊົ້າບໍ່ໄດ້ກິນແຫຼະ ຄັນພໍ່ບໍ່ມາເນາະ ພໍ່ໜ້າຈະມາປະມານ ຄັນຝົນບໍ່ຕົກລາວກໍມາໄວໜ້ອຍໜຶ່ງ ລາວຂີ່ລົດມາ. ຄັນຝົນຕົກລາວກໍຍ່າງມາຮອດພີ້ກໍປະມານ 9 ໂມງເນາະ. ຕອນນີ້ຍັງບໍ່ຮອດ 6 ໂມງເທື່ອ ແຕ່ວ່າຢູ່ພີ້ແຈ້ງ ຢູ່ບ້ານນະ ໂອ້ ເຫັນແຕ່ໝອກຂາວໆ. ລ້າງໜ້າດ້ວຍສະບູການົກແກ້ວ ມາຢູ່ປ່າເນາະ. ວ້າ ເຢັນດີ ເຢັນແບບເຢັນໆ ຄືຕອນອາກາດແບບ ອາກາດນີ້ຄືຕອນອັນຍາມໜາວເລີຍ ເຢັນ ແລ້ວກະມີໝອກໜາ. ໝົດຝົນຕົກ ໝົດຟ້າແດດຢູ່. ວ້າ ເຢັນ. ໃນທີ່ສຸດອີ່ພໍ່ກໍມາແລ້ວ ອີ່ພໍ່ໄປໂລະອັນແປງນ້ຳເນາະ ເພາະວ່າມື້ກີ້ເຮົາລາດນາ ລາວບໍ່ຄ່ອຍມີນ້ຳປານໃດ ລາວໄປແປງມາແລ້ວ. ນີ້ລາວເອົາຂອງກິນມາຕ້ອນ ບໍ່ມາຕ້ອນຈັ່ງໃດ ເບິ່ງສະພາບເລັບມື ໂອ້ຍ ກະຕາຍເດ້ ເຂົ້າກິນກັນມື້ອື່ນ ໜໍ່ຕົ້ມ ກ້ວຍ ອັນນີ້ໜ້າຈະປີ້ງປາ ມີໄຂ່ນຳ ກັບແຈ່ວ ແຕ່ລະມື້ຂາດບໍ່ໄດ້ແຈ່ວນີ້ ມາທຸກມື້. ເອົາໃບຕອງປູກ່ອນ ໃບຕອງນີ້ຍັງເຄິ່ງໜຶ່ງ. ມາເດີພີ່ນ້ອງ ກິນເຂົ້າເຊົ້ານຳກັນ. ເມນູໜໍ່ເນາະ ອັນນີ້ໜໍ່ໄມ້ຕົ້ມ ອັນນີ້ໜໍ່ໄມ້ຂົມ ປາກັບປີ້ງໝູ ມີຮອດໄຂ່ຕົ້ມ ໄຂ່ເປັດຕົ້ມ ແຈ່ວ ສ່ຳນີ້ແຫຼະເມນູຕອນເຊົ້າ. ມາເດີພີ່ນ້ອງ ກິນເຂົ້ານຳກັນຕອນເຊົ້ານີ້. ຖ້າຄົນໄຖນານີ້ຄືຊິບໍ່ໄດ້ກິນເຂົ້າມື້ນີ້ ກິນກ່ອນແລ້ວກໍໄປເຮັດວຽກຕໍ່. ເດີພີ່ນ້ອງ ກິນເຂົ້າ ຮ້ອງສາມເທື່ອແລ້ວວ່າກິນຖ້າ ກິນຖ້າກິນເດ້ ໝົດເລີຍ. ແຊບ ໜໍ່ໄມ້ ງອກຂົມຍາມນີ້ຍັງມີ. ອັນນີ້ໜໍ່ ໜໍ່ຕົ້ມ ຢູ່ບ້ານນູ້ນນະ ແກງໜໍ່ໄມ້ມັນຈະມີ ອັນນີ້ໜໍ່ຂົມເນາະ ແກງຕ່າງຫາກ ແກງແບບໜໍ່ນ້ຳໃສຄືໜຶ່ງເນາະ ອັນນີ້ແກງແບບຢີ່ຢານາງໃສ່ເນາະ. ມັນຂົມຫຼາຍເນາະ. ຜູ້ຢູ່ເຮືອນກໍຫຍຸ້ງນຳຂອງກິນຄົນຢູ່ນາ ຄົນຢູ່ນາກິນຫຍັງກໍໄດ້ ແຕ່ວ່າເຂົາຫໍ່ມາຊື່ໆ. ຄືມື້ນີ້ກໍມີໜໍ່ໄມ້ຕົ້ມຈ້ຳແຈ່ວແລ້ວກໍແລ້ວ ແຕ່ວ່າຄືວ່າເຮັດວຽກໜັກເນາະ ກິນແບບນີ້ບໍ່ມີແຮງ. ມາເດີພີ່ນ້ອງ ກິນເຂົ້າເຊົ້າເນາະ ແຊບໆ. ມັນຫິວເຂົ້າ ແຕ່ມື້ວານບໍ່ໄດ້ກິນເຂົ້າ. ແຊບ. ມາຊ່ວຍວຽກແລ້ວຈ້າເດ້ ເລີ່ມໄຖເນາະ ໄຖລຸ່ມແລ້ວກໍລາດເນາະ. ເດ້ ເຊົ້ານີ້ກໍໄດ້ໄຮ່ນີ້ ໄຮ່ທຳອິດເນາະ. ອັນນີ້ລາດມື້ວານຕອນປະມານ 7 ໂມງເນາະ 7 ໂມງແລງ ຢູ່ພີ້ບໍ່ມືດພີ່ນ້ອງເນາະ ກໍເລີຍໄດ້ລາດ. ເຂົ້າເຮົາກໍໂລະຂົນປະຕາມຄັນນາຈະນີ້ແລ້ວ ຊິໂຍນຫັ້ນນະ ເພາະວ່າມື້ວານນີ້ວຽກບໍ່ຫຼາຍ ລົດເປເນາະ ເຮົາກໍໂລະເກັບປະຕາມຄັນນາຈັ່ງຊັ້ນ. ດຽວໄປຊ່ວຍວຽກກ່ອນ ບໍ່ຊ່ວຍອີ່ຫຍັງຫຼາຍ ກໍແມ່ນຈັບອັນລົດໄຖໃຫ້ລາວເນາະ ເວລາລາວປ່ຽນອັນຄາດ ປ່ຽນອີ່ຫຍັງ ປ່ຽນອັນນີ້ອັນນັ້ນເນາະ ປ່ຽນອັນໄຖເປັນອັນລາດຈັ່ງຊັ້ນເນາະ. ຫຼັງຈາກກິນເຂົ້າແລ້ວເປັນທີ່ຮຽບຮ້ອຍເນາະພີ່ນ້ອງ ນຸ່ນກະໄປໂລະໂຍນເຂົ້າກ້າ ແລ້ວກະໄປໂລະຊ່ອຍນ້ອງຊາຍເນາະ ບ່ອນໃດທີ່ແບບວ່າລາວໄຖບໍ່ຮອດ ແລ້ວກະຢາກໄດ້ອັນ ແມ່ນຫຍັງລະ ອັນຄາດອັນໄຖຫັ້ນນະ ນຸ່ນກໍໄປຈັບໃຫ້ລາວເນາະ ແລ້ວກໍຈັບເຂົ້າບົກໂລະລຽບຕາມຄັນ. ໃນທີ່ສຸດກໍຄືລົດເພພີ່ນ້ອງ ລົດເພອີກແລ້ວ. ຕອນນີ້ຄືນ້ອງຊາຍກັບໄປເອົານາຍຊ່າງຢູ່ບ້ານພຸ້ນມາແປງລົດ ພີ່ນ້ອງເອີຍ. ບໍ່ເກີດລະດຳນາປີນີ້ນະ. ເດ້ ເຂົາເຈົ້າຍັງກຳລັງແປງລົດຢູ່ກົງບັກມ່ວງພຸ້ນ. ພາກັນແປງລົດຫັ້ນໄດ້ໜ້າຈະປະມານ 2 ຊົ່ວໂມງແລ້ວພີ່ນ້ອງ ຜ່ານໄປເນາະ. ນຸ່ນກໍເລີຍ ໄຫນໆເຂົາກໍແປງລົດ ເຮົາກໍຊິຢູ່ລ້າໆກໍບໍ່ໄດ້ເນາະ ກໍມາເຮັດອັນຊິແກງໜໍ່ເນາະ ກິນເຂົ້າສວຍ. ອຸກໃຈ ຄັນນອນອີກຄືນນີ້ກໍເປັນຄືນທີສາມຂອງການນອນນາ. ບໍ່ແມ່ນອື່ນດອກ ລົດບໍ່ດີພີ່ນ້ອງເອີຍ. ລົດຫາຊື້ປີກາຍເນາະ ອຸດສ່າດີໃຈແທ້ວ່າປີນີ້ບໍ່ເກີດເນາະ. ມາລາດນາ ນາທີ່ຈະເປັນສອງມື້ ຈະເປັນສີ່ມື້ແລ້ວ ມາຢູ່ນີ້ອີກມື້ອື່ນເປັນສີ່ມື້ແນ່ນອນ. ມື້ນີ້ບໍ່ແລ້ວເດ້ ເຂົາເຈົ້າລາດຕັ້ງແຕ່ມື້ທຳອິດມາລາດທາງນີ້ເນາະ ມື້ທີສອງລາດແຖວນັ້ນ ມື້ທີສາມນີ້ມາລາດແຖວນີ້ ແລ້ວກະທາງລຸ່ມຍັງບໍ່ ພໍດີແລ້ວທາງເທິງນີ້ ພໍດີແລ້ວ ແລ້ວເອົາລົດລົງໄປ ຄິດວ່າຈະໄປໄຖ ແລ້ວກະໃສ່ເລກກໍບໍ່ໄດ້ເນາະ ໃສ່ເລກບໍ່ໄດ້ ແລ້ວກໍລົດຫັ້ນມັນບໍ່ໄປເລີຍພີ່ນ້ອງ ກໍເລີຍໄດ້ນຳເມືອເອົາຊ່າງຢູ່ບ້ານມາແປງເນາະ. ຕອນນີ້ນຸ່ນກະ ໂອ້ຍ ຂີ້ໝາກເຜັດ ໂອ້ຍ ໄໝ້ໝົດແລ້ວກະ ວ້າຍ ເກືອບໄໝ້ ເກືອບເນາະ ເກືອບໜ້ອຍໜຶ່ງ. ຈະແກງໜໍ່ໄມ້ຈ້າ ໜໍ່ໄມ້ທີ່ຕົ້ມຕອນກາງຄືນ ນຸ່ນຕົ້ມຕອນກາງຄືນມື້ວານນີ້ ໄປຫາຕອນຫົວແລງແລ້ວມາຕົ້ມເນາະ ຈົນຮອດ 8 ໂມງ ແລ້ວກໍຈຶ່ງພັກ ແລ້ວກໍມື້ນີ້ມາຕົ້ມອີກ ຫວານແຊບ. ຈີ່ໝາກເຜັດ ຈີ່ອັນນີ້ ເຮົາຊິໃສ່ແກງໜໍ່ເນາະ. ໂອ້ຍ ໄໝ້ໝົດແລ້ວ. ເຮົາກໍຈະຈີກໃສ່ແກງໜໍ່ນີ້ແຫຼະ. ປົກກະຕິຄັນວ່າແບບແກງແບບແຊບໆ ໃສ່ຢານາງ ມີເຫັດຫູໜູ ໃສ່ຜັກຄົບທຸກຊະນິດກໍໜ້າຈະແຊບ, ແຕ່ວ່າອັນນີ້ເຮົາແກງແບບທຳມະຊາດພີ່ນ້ອງ. ອັນນີ້ໃສ່ອັນໝາກເຜັດດິບທີ່ເຮົາເຜົາ ແລ້ວກໍໃສ່ຫົວກະທຽມທີ່ເຮົາເຜົາເນາະ ແລ້ວກະໃສ່ຜັກຫອມແປ້ນກັບອັນຜັກເນົ່າເນາະ ທີ່ແບບວ່າຢູ່ສວນນີ້ແຫຼະ ຢູ່ແຖວແຄມນານີ້ເນາະ ແມ່ປູກແຖວສວນກ້ວຍນີ້ ກໍເລີຍແບບໄປເກັບອັນນັ້ນມາ ເກືອແປ້ງນົວໃສ່ສ່ຳນັ້ນເນາະ. ແກງໜໍ່ບໍ່ຍາກບໍ່ຊາ. ໂອ້ຍ ຍິນເຂົາຕິດແລ້ວ ຕິດແຕ່ບໍ່ໄປຈັກເທື່ອ. ມັນອັນລົດຫັ້ນນະ ຕິດໄດ້ ເລັ່ງບໍ່ໄປເນາະ. ໜ້າຈະເປັນຍ້ອນສາຍຄັນເລັ່ງໄປອີ່ຫຍັງຈັກຢ່າງນີ້ແຫຼະ ແຕ່ວ່າມັນໜ້າຈະບໍ່ເພ ເພາະວ່າລົດຫາກະຊື້ປີກາຍ ໃຊ້ງານກະປີກາຍມີແຕ່ໄຖນາຕົວເອງເນາະ ບໍ່ໄດ້ຮັບຈ້າງໄຖນາບ່ອນອື່ນເດ້ ເອົາມາເປ. ໂອ້ຍ ມາມື້ຊືນ ນອນຄືນໜຶ່ງ ມື້ວານນີ້ນອນ ມື້ນີ້ໜ້າຈະໄດ້ນອນອີກ ເບິ່ງບໍ່ເຄິ່ງນາເທື່ອ. ແຕ່ກະຄືເວົ້າຫັ້ນແຫຼະ ເຂົ້າຈົນອອກອັນແມ່ນຫຍັງແລ້ວ ຮາກມັນນະຂາວໆ ຢູ່ອັນລຸ່ມນະ ຢູ່ກ້ອງອັນນັ້ນ ມັນເບິ່ງຢູ່ຮາກເຂົ້າຫັ້ນນະ ເອີເນາະ ໄອ້ຕົນ. ດຽວຂໍອະນຸຍາດມາເຮັດແກງໜໍ່ກ່ອນພີ່ນ້ອງ. ນີ້ເບິ່ງສະພາບແກງໜໍ່ຂອງເຮົາ ແກງໜໍ່ແບບນ້ຳໃສ ຜັກຫຼາຍໆ ໝາກເຜັດໃສ່ເນາະ. ຄວັນໄດ໋ນີ້ ຄວັນໝໍ້ ບໍ່ແມ່ນຄວັນໄຟ. ໂອ້ ອັນນີ້ນຸ່ນໃສ່ໝາກເຜັດເຜົາ ແລ້ວກໍໃສ່ກະທຽມເຜົາ ແລ້ວກໍໃສ່ຜັກຫອມແປ້ນ ແລ້ວກໍໃສ່ຜັກເນົ່າເນາະ ແລ້ວກໍມີໜໍ່ ສ່ຳນີ້ພີ່ນ້ອງ ເກືອແປ້ງນົວໃສ່ເນາະ. ແກງບໍ່ຫຍຸ້ງຍາກ ແບບທຳມະຊາດເນາະ ຂອງກິນແບບອໍແກນິກ ຊອກຕາມບໍລິເວນແຄມນານີ້. ໂອ້ຍເນາະ ຈະໄດ້ນອນອີກຄືນໜຶ່ງ ເບິ່ງຊົງນີ້ບໍ່ແລ້ວແຫຼະ. ຕອນນີ້ນຸ່ນລົງມາເບິ່ງເຂົາເຈົ້າສ້ອມແປງແລ້ວເປັນທີ່ຮຽບຮ້ອຍເນາະ ດີແລ້ວ ແຕ່ບໍ່ຮູ້ຕໍ່ໄປ ເພາະວ່າເຮົາກໍຢູ່ນານີ້ຫຼາຍມື້ເຕີບ. ໂອ້ ເອົ້າ ຍັງ ນ້ອງຊາຍໄປຊອກນາຍຊ່າງເນາະມາແປງ. ໂອ້ ໄດ້ແທ້ຈະນັ້ນ ໃສ່ເລກແລ້ວມັນບໍ່ໄປເນາະ ລົດຫັ້ນ ຈັກຈັ່ງໃດ. ນີ້ ນຸ່ນແກງໜໍ່ ເຂົາເຈົ້າວ່າບໍ່ກິນເທື່ອເນາະ ກິນກໍໄດ້ປະຢູ່ພຸ້ນ ແລ້ວກໍມາ ລົງມາ ເຮົາກໍຊິມາໂລະໂຍນເຂົ້າເນາະ. ສ້ອມແປງແລ້ວ ແລ້ວກໍໄຖໄຮ່ນ້ອຍນີ້ ລາດໄຮ່ນ້ອຍນີ້. ດີແຕ່ວ່າເປມັນກໍບໍ່ຫຼາຍຊົ່ວໂມງຄືມື້ວານນີ້ເນາະ. ມື້ວານນີ້ຕັ້ງແຕ່ເຂົາເຈົ້າຈະກິນເຂົ້າຈົນຮອດ 5 ໂມງແລງເນາະພີ່ນ້ອງ, 5 ໂມງປາຍເຈົ້າຈຶ່ງແປງແລ້ວ. ເສຍເວລາໄປເຄິ່ງມື້ເນາະ. ໂອ້ຍ ຄົນໄຖນາຫັ້ນ. ແປງຄັນໄຖຫວາ. ກ່ອນຊິໄຖແລ້ວມັນບໍ່ແມ່ນງ່າຍ. ມາລະ ຊ່າງໄຖນາ ບໍ່ວ່າຊິວ່າໃໝ່ກໍບໍ່ແມ່ນເນາະ, ຊິວ່າເກົ່າກໍບໍ່ແມ່ນເນາະ, ຫາກໍເລີ່ມໄຖປີກາຍມາປີນີ້ ບໍ່ຄ່ອຍຄັກປານໃດ ນຸ່ນເບິ່ງນະ. ລົດໄຖເດີນຕາມ ເບິ່ງສະພາບແລ້ວ ໂອ້ໂຫ. ແຖວນີ້ມັນເປັນບວກເດ້ ບວກລົດ ໄຖລຶ້ມກ່ອນລາກ. ນີ້ ຂັບອຽນ ອຽນ ອຽນ ໄດ້ອີກແລ້ວ. ໂອ້ ເດ້ ໄດ້ຫຼາຍໂຕແລ້ວໄດ໋ ພາກັນທັບອຽນນະ. ຈະໄປ ນີ້ ລາດນາເນາະ ຫາກິນໄປພ້ອມພີ່ນ້ອງ. ໄດ້ລາດລ້າໆເດີ ຢູ່ນາເຮົາມີອຽນເນາະ ກໍເປັນນຳຄົນລາດນີ້ແຫຼະ ຄົນລາດທາງໃດເຮົາກໍໄປນຳຄົນເນາະ. ໄຮ່ໃດເປັນບວກນີ້ ຄ່ອນຂ້າງຈະມີເນາະ ອຽນ. ປ່ຽນກັນລາດ ປ່ຽນກັນໄຖເນາະ. ວ່າເຫັນຢູ່ຫັ້ນ ບໍ່ແມ່ນ. ທັງອຽນ ທັງປານ້ອຍເນາະ. ນຳກົ້ນຄົນລາດ. ລົດເພອີກແລ້ວ ລົດເພອີກແລ້ວ. ເຂົາເຈົ້າມາແປງເໝືອງ ແລ້ວກໍມາຊ່ວຍເຮົາແປງລົດເດ້. ເອົາເຫຼັກຕະປູໃຫ້ເຂົາ ເຮີ ຮຽບຮ້ອຍ. ເອົາຕົວນີ້ ຕັດມາອີກ ແລ້ວໄດ້ເຈັບຢູ່ນີ້. ເອົາ ໄປຊ່ວຍອັນນັ້ນໝູ່ ຄັນຊິຫັກ ຈະນັ້ນນີ້ ຕັດຍາວເລີຍ ຄັນຊິກົດ. ເປອີກແລ້ວ ໄດ້ເອົາເຫຼັກຕະປູຕອກໃສ່ ເຫຼັກຫັກເຄິ່ງກາງມັນ ກ່ອນຊິແລ້ວ. ນີ້ ເຂົາເຈົ້າມາແປງເໝືອງ ແລ້ວກໍມາຊ່ວຍເຮົາ ໃຫ້ນ້ອງຊາຍໄປເລາະຊອກເຫຼັກຕະປູ. ບາງທີຈະໄດ້ກໍມີເດ້. ໂອ້ຍ ພີ່ນ້ອງ ບໍ່ແມ່ນແລ້ວລົດໄທເນາະ ໜ້າຈະເປັນລົດຈີນແຫຼະ ຈຶ່ງຫາກໍໃຊ້ງານປີກາຍມາປີນີ້ກໍແປງແຖວວ່າ ໜ້າທີ່ຈະແລ້ວຕັ້ງແຕ່ມື້ວານເນາະ ມື້ນີ້ກໍບໍ່ແລ້ວ ພີ່ນ້ອງເອີຍ. ມື້ວານບໍ່ແລ້ວ ມື້ນີ້ບໍ່ແລ້ວ ມື້ອື່ນພຸ້ນແຫຼະ ຖ້າວ່າດີ ຖ້າບໍ່ດີກໍມື້ອື່ນກໍບໍ່ແລ້ວ. ຫຼັງຈາກທີ່ແປງລົດໄປຕອນສວຍເນາະ ກະຖືວ່າໂຊກດີທີ່ສຸດທີ່ມີເພື່ອນບ້ານ ຫຼືວ່າ ຄົນທີ່ມາແປງໂຮງເໝືອງນີ້ແຫຼະ ທີ່ມີນາບໍລິເວນອ້ອມຂ້າງເຮົາເນາະ ແຕ່ວ່າບໍ່ໄດ້ໃຊ້ໂຮງເໝືອງ ບໍ່ໄດ້ໃຊ້ໂຮງເໝືອງບ່ອນດຽວ ໃຊ້ຄົນລະບ່ອນເນາະ. ແລ້ວບັດນີ້ເຂົາເຈົ້າມາແປງ ແລ້ວພໍດີເຫັນເຮົາລົດເປ່ເພເນາະ ເຂົາເຈົ້າກໍເຂົ້າມາຊ່ວຍເຕັມທີ່. ໂອ້ຍ ກ່ອນທີ່ລົດຈະດີກໍຍ້ອນເຂົາເຈົ້າຫັ້ນແຫຼະມາຊ່ວຍເນາະ. ເບິ່ງຜູ້ໜຶ່ງຈົນຖືກບາດເຈັບເນາະ ກໍຄືເຫຼັກຕະປູຖືກມືເນາະ ບາດບັກໃຫຍ່. ໂອ້ຍ ໂຕນແທ້ວ່າພີ່ນ້ອງ ໃນທີ່ສຸດກໍຄືເຮົາກໍໄດ້ລາດນາເກືອບວ່າແລ້ວເນາະ ຍັງປະມານ 3-4 ໄຮ່ເນາະ 3-4 ໄຮ່ກໍຄືພຸ້ນ ນ້ອງຊາຍຍັງລາດຢູ່. ດີໃຈທີ່ລົດດີເນາະ ເພາະວ່າໜ້າທີ່ຈະແລ້ວຕັ້ງແຕ່ມື້ວານຊືນແລ້ວກໍບໍ່ແລ້ວເນາະ ຈົນຜັດມາຜັດມາຈົນຮອດມື້ນີ້ ແລ້ວກໍຕໍ່ມື້ອື່ນ ມື້ອື່ນກໍໜ້າຈະລາດໄປປະມານເຄິ່ງມື້ເນາະ ໜ້າຈະກິນເຂົ້າແລ້ວກໍໜ້າຈະໄປລ້າງລົດລ້າງຫຍັງ ຈຶ່ງຊິໄດ້ກັບພີ່ນ້ອງ. ເບິ່ງສະພາບນຸ່ນ ຫຼັງຈາກທີ່ເຮັດນາໜັກພໍສົມຄວນ ກໍຄືເຮົາກໍໄປເລາະເຊາະຄັນເນາະ ເລາະເຊາະຄັນນາ ເພາະວ່າຄັນນາກໍຕຶບ ໂອ້ ຜູ້ໃດເຮັດຫຍັງກໍໜ້າວຽກຜູ້ໃດໜ້າວຽກມັນພີ່ນ້ອງ ເພາະວ່ານາຂອງເຮົາເປັນນາຄັນໄດ ບໍ່ເປັນນາພຽງເນາະ ນາຄັນໄດ ແລ້ວກໍຄ່ອນຂ້າງຈະຫຍຸ້ງຍາກພໍສົມຄວນໃນຍາມນີ້ ເພາະວ່າເປັນຍາມລະດູຝົນ ແລ້ວມັນເຮັດໃຫ້ຄັນນາຂອງເຮົາເຈື່ອນເນາະ ແລ້ວກໍເລາະແປງຄັນນາແດ່ ເລາະເຊາະຄັນແດ່ ຜູ້ໃດເຮັດຫຍັງກໍມີ ເບິ່ງສະພາບມອມແມມເໝິດພີ່ນ້ອງ. ນຸ່ນ ນຸ່ນເອີຍ ເບິ່ງສະພາບນຸ່ນເອີຍ ບໍ່ເປັນເອົາເສື້ອ ບໍ່ໃສ່ເກີບໂບກເນາະ ໃສ່ເຄື່ອງແບບນີ້ເລີຍມານາ. ໂອ້ໂຫ ເບິ່ງສະພາບ ຫຼາຍຄົນອາດຈະວ່ານຸ່ນຫ່າງຫາຍໄປຫຍັງເນາະ ສາວນຸ່ນຊ່ວງນີ້ຄືວ່າບໍ່ເຫັນລົງຄລິບເນາະ ນຸ່ນມານອນນາເດີ. ມື້ນີ້ຈະເປັນຄືນທີສາມຂອງການນອນນາຂອງນຸ່ນເນາະ ຮູ້ສຶກວ່າຊິນເນາະ ນອນກໍຫຼັບດີຂະໜາດເລີຍ ນອນຢູ່ນາກໍ ຕອນແລກໆຈະນອນນີ້ອາດຈະບໍ່ຫຼັບ ແຕ່ຮູ້ເມື່ອອີກທີກໍເຊົ້າແລ້ວ ເພາະວ່າເມື່ອຍໃນການເຮັດວຽກເນາະ. ກໍນຸ່ນກໍມາເຮັດວຽກແບບນີ້ທຸກມື້ ທຸກມື້ ຄືພີ່ນ້ອງເຫັນນີ້ແຫຼະ. ບາງມື້ທີ່ບໍ່ມານາ ເຮົາກໍໄປເຮັດຮົ້ວເຮັດສວນ ຄືພີ່ນ້ອງເຫັນ. ແລ້ວຊ່ວງນີ້ກໍຄືເປັນຊ່ວງນາເນາະ ຊ່ວງດຳນາ. ແລ້ວບັດນີ້ກໍນຸ່ນກໍມານາປົກກະຕິເນາະ ຈົນແບບ ຈົນໄດ້ມານອນ ເພາະວ່າທ່ຽວໄປທ່ຽວມາກໍຄ່ອນຂ້າງຍາກລຳບາກ ຝົນກໍຕົກເນາະ ເສັ້ນທາງກໍເປື້ອນເນາະ. ແລ້ວບັດນີ້ກໍເລີຍນອນຢູ່ພີ້ຊະ. ດຽວພີ່ນ້ອງ ຂໍອະນຸຍາດໄປແຕ່ງຢູ່ຄົວກິນ ໄປອາບນ້ຳອາບໃນກ່ອນ. ຕອນນີ້ໜ້າຈະປະມານ 7 ໂມງມີແລ້ວເນາະ. ຢູ່ພີ້ບໍ່ມືດຢູ່ ແຕ່ວ່າຢູ່ບ້ານນີ້ນຸ່ນແນ່ໃຈວ່າທຸກຄົນຕ້ອງໄຕ້ໄຟແລ້ວດຽວນີ້ນະ. ນີ້ ເບິ່ງບໍລິເວນຊາຍປ່າກໍມືດໆແລ້ວ ເບິ່ງພູມືດໝົດແລ້ວເນາະ. ແຕ່ວ່າເຮົາຢູ່ນີ້ຄືວ່າແຈ້ງ. ພີ່ນ້ອງ ກໍຖືວ່າຄລິບວິດີໂອນີ້ເນາະ ນຸ່ນຂໍອະນຸຍາດປິດພຽງເທົ່ານີ້ເນາະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຄລິບນຸ່ນຈົນຈົບ ແລະ ຄອມເມັນໃຫ້ກຳລັງໃຈນຸ່ນຕະຫຼອດມາເນາະ. ຂອບໃຈ ຂອບຄຸນຫຼາຍໆເດີພີ່ນ້ອງ. ໄປກ່ອນເດີ ບາຍບາຍ ບາຍບາຍ ອາບນ້ຳກ່ອນ.